ພີ່ນ້ອງເອີຍເນາະ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ ພີ່ນ້ອງເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ ພີ່ນ້ອງເອີຍ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຕຽງທອງບ້ານນາຄືເກົ່າ. ມື້ນີ້ກໍຕື່ນມາກະທັງຫຼານສາວ ພີ່ນ້ອງເອີຍເນາະ ລູກສາວເອື້ອຍນາງ ນ້ອງໝວຍກັບນ້ອງແຂກ ພີ່ນ້ອງເອີຍ ມາຢູ່ນຳ ມາເຝົ້າຮ້ານ ມາຊ່ອຍຫັ້ນແຫຼະ ທີ່ບ່າວຕຽງເຄີຍໄດ້ບອກເພິ່ນຫັ້ນແຫຼະເນາະ ວ່າຖ້າບໍ່ມີວຽກມີງານກະໄປຢູ່ຮ້ານ ເຫັນເພິ່ນຈົ່ມວ່າຢາກໄປຫາວຽກຫາງານເຮັດຫັ້ນນະ ບ່າວຕຽງກໍວ່າໃຫ້ມາລອງເບິ່ງຢູ່ຮ້ານກ່ອນ ແລ້ວຈັ່ງວ່າກັນ ພີ່ນ້ອງເອີຍເນາະ ວ່າເຮັດໄດ້ຫຼືບໍ່ໄດ້ກໍຈັ່ງວ່າກັນ. ໄປ ພີ່ນ້ອງເອີຍ ຈະລອດຫຼືຈະລ່ວງ? ຊິເມືອແລ້ວ ບໍ່ລອດ ບໍ່ລອດ. ໂອ້ຍ ໄຫ້ສອງຍອກລະມານີ້ ຮະ ຍັງບໍ່ໄດ້ເມືອເດ້ນີ້ ໄຫ້ ຮອບແລ້ວໄຫ້ ເອົາໄປ ຕັ້ງແຕ່ມາຮອດ ແລ້ວກໍຕອນໄປເອົາອັນນັ້ນນະ ໂອ້ໂຫ ເມື່ອຍນັ່ງນຳເດ້ ມານັ່ງພີ້ຕິ ເຂົ້າໄປນັ່ງໃນພຸ້ນໄປ ໄປ ໄປນັ່ງໃນພຸ້ນໄປ ມັນສະທ້ອນແສງນະ. ໄຫ້ຫຍັງນະ ສາວຈີ່ນາງເຂັມໃຫ້ກິນນີ້ບໍ່? ມັນຫຍາບບໍ່? ໄດ້ລູກ ໄດ້ ໄດ້ ໄດ້. ເປັນຈັ່ງໃດຄືໄຫ້? ມານັ່ງພີ້ ໝວຍ ນັ່ງ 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 ໂອ້ ຈາກແມ່ໄປ ຕາມມັນກໍໄປໂລດ. ເປັນຈັ່ງໃດ? ຢາກມາກໍແມ່ນເພິ່ນ ບໍ່? ຈົນໄດ້ແຊັດໄປຫານ້າບ່າວເດີ ແມ່ນບໍ່? ເກັບໝວຍ ເກັບແມ່ເຄື່ອງ ຂ້ອຍກໍບໍ່ບອກເລີຍ ຢ່າມື້ອື່ນພຸ້ນແຫຼະວ່າ ເກັບແມ່ເຄື່ອງ ເກັບແມ່ບອກເອື້ອຍໄປໄດ້ ມື້ອື່ນນີ້ໄປໄດ້ວ່າ ແຕ່ມື້ວານນີ້ ມື້ເຊົ້ານີ້ກໍຕື່ນແຕ່ຫຼັບ ຕື່ນ ຕື່ນ ຕຽມຮຽບຮ້ອຍເຄື່ອງເພິ່ນແຕ່ວານນີ້ພຸ້ນ ກະເປົາມາພຸ້ນ ກະເປົາບັກໃຫຍ່ໜຶ່ງນະ. ດຳນາບໍ່? ຈຸເປຍ ນັ່ງເມື່ອຍຂ້າ ຂ້ານີ້ ມັນເປັນຈັ່ງໃດຄວາມຮູ້ສຶກ? ບອກເບິດເລີຍ ເອົາ ບໍ່ຮູ້ ເຈົ້າໄຫ້ເຮັດຫຍັງ ໄຫ້ເຮັດຫຍັງ? ຄິດຮອດເພື່ອນ. ດຽວ ດຽວ ຕະກີ້ວ່າຄິດໄປເລີຍ ຄິດຮອດແມ່ ມື້ນີ້ແມ່ຢູ່ນຳ ຄິດຮອດເຮືອນ ໄມ່ໃຊ່ລະ ບໍ່ແມ່ນລະ. ຈັກແນວຊິວ່າເລີຍ. ເກັບໄວ້ຫຍັງ ເຫັນກັບເສື້ອຜ້າແລ້ວ ບໍ່ວ່າລອງເບິ່ງ ຂີ່ລົດມາກັບເອື້ອຍກໍໄດ້ ຂີ່ລົດມາກັບເອື້ອຍລອງເບິ່ງກໍໄດ້. ກະຢູ່ ດາວບ່າວບອກກໍເດ້ວ່າ ຖ້າມາລອງເບິ່ງອະ ຢູ່ບໍ່ໄດ້ກໍຂີ່ລົດເມືອ ນີ້ໂຕເກັບເສື້ອຜ້າມາເລີຍ ຕ້ອງໄດ້ນອນນະ ເກັບເສື້ອຜ້າມາເລີຍ ບໍ່ໄດ້ເດ້. ມັນຄະລຳໄດ໋ ມາແລ້ວບໍ່ນອນ. ຕ້ອງໃສ່ເສື້ອຜ້າອັນເກັບມານະໃຫ້ເບິດ ຜູ້ຈະເງືອໄດ້. ມັນມີຈັກຊຸດ. ເອີຍ ພີ່ນ້ອງເອີຍ ຫົວລະສະບຸນກໍໄດ້ປ້າວ່າ ຄັນເອື້ອຍຍັງບໍ່ໄດ້ເມືອໄດ້ນີ້ເນາະ ຄັນເມືອເວັດນີ້ຈັກຊິຊ່ຳໃດແລ້ວວ່າ ສະບາຍຊິບໍ່ໄດ້ເມືອສົ່ງນຳກົ້ນບໍ່? ບ່າວກໍບອກຢູ່ເດ້ ຢາກເມືອກະເມືອ ບັດນັ້ນລົດກໍມີ ລົດຈັກກໍມີ. ຊິເມືອບໍ່ອີ່ແມ່? ຕັ້ງແຕ່ນັ່ງຢູ່ໃນລົດສະບຸນແລ້ວ ຂ້ອຍຊິເມືອ. ເອີຍ ບໍ່ໄດ້ ໃຈບໍ່ແນ່ນອນແທ້ນີ້. ພີ່ນ້ອງເອີຍ ເມື່ອຍເດ້. ໂຕນີ້ຍອມແຫຼະ ໂຕນີ້ ໂຕຄິດຮອດເຮືອນນີ້ ຊິຍົກເຮືອນມານຳມັນກໍຍາກແຫຼະ. ໂຕຄິດຮອດແມ່ ແມ່ມາຢ້ຽມໄດ້ຢູ່. ນີ້ວ່າຄິດຮອດເຮືອນ ຄິດຮອດເຮືອນ ຊິໄປຍົກເຮືອນມາຕັ້ງຢູ່ພີ້ກໍແລ້ວແຫຼະ. ກະຕ໊ອບນ້ອຍໃຫ້ອີ່ຫຼ້າຢູ່ທາງຫຼັງບ້ານນະ. ໄດ້ຢູ່ລະ ອັນກະຕ໊ອບນ້ອຍໂຕນະ ອັນນອນຍົກມາກີ້ເດ້ໃນບ້ານນະ ເອົາລົດແກ່ມາໄດ້ຢູ່ໂຕນະ. ຍັງບໍ່ຄິດຮອດ. ເວົ້າວ່າລອງເບິ່ງດູ ເອື້ອຍເວົ້າ ອັນບໍ່ເຫິງກະປະມານສອງຄືນ ເອົາ ແຕ່ແມ່ຊິມາຮັບເອົາດອກ ແມ່ ເບິ່ງກໍໄດ້ເຮີ້ຍ ນີ້ນອນຢູ່ນີ້ ແອກໍມີຫັ້ນນະ ຢູ່ຫ້ອງນະ. ຢ່ານອນບໍ່ຫຼັບເບິດຄືນເດີ ເບິ່ງຊົງລະ. ບໍ່ລອດແລ້ວນະ. ໂອ້ຍ ສາວເອົາຫຍັງມາໃຫ້ກິນສູ່ກິນກໍບໍ່ກິນ. ບໍ່ກິນເລີຍບັດນີ້ ເລີຍທີ່ນີ້ຮະ ເຂົ້າເຂົາກໍບໍ່ກິນ ຫຍັງເຂົາກໍບໍ່ກິນຢູ່. ຕາຍແລ້ວ ບາດ ແບບນີ້ບໍ່ ນ້ອງລະຊິຍົວະເອົາ. ນ້ອງຍົວະເອົາເທື່ອໜຶ່ງແລ້ວບໍ່? ກໍໄປຖ້າໃຫ້ນ້ອງມາກ່ອນແຫຼະ ໝໍບິວຫຼອກບິວລີມາ ດິນນຳນ້ອງກ່ອນ ວ່າຈະມາດິນນຳນ້ອງ. ແລ້ວຈັ່ງເມືອ ເມືອຍາມໃດກໍບໍ່ສາຍດອກ ເມືອນະ ຕອນໃດກໍໄດ້. ມີແຕ່ສາວໂຕອອກໄປສົ່ງນ້ອງບິວກະເມືອ. ແມ່ກໍໄປແລ່ນເອົາໃນຊິໂນ. ຍາກຫຍັງ ເພື່ອນບໍ່ແລ່ນເນາະ. ລອງເບິ່ງຄືນໜຶ່ງ ເອື້ອຍເວົ້ານີ້ ລອງເບິ່ງຈັກຄືນໜຶ່ງ ແລ້ວກໍໄປລັດເອົານະຫັ້ນ. ເຂົ້າໃຈຢູ່ພີ່ນ້ອງເອີຍ ເຂົ້າໃຈອາລົມທີ່ວ່າ ເດັກນ້ອຍ ຂະໜາດດາບ່າວເດ້ ດາບ່າວ ຕອນດາບ່າວໄປໄທໃໝ່ໆນີ້ ອາຍຸ 14 ປີ ໄຫ້ເດ້ ເອົາໄຫ້ໄປນຳລົດເດ້ ນັ່ງຂຶ້ນລົດທົວກໍໄຫ້ ແບບວ່າຕອນເຮົາຢາກໄປ ຢາກໄປຊີ້ແຫຼະ ຈົນອອກໂຮງຮຽນ ດາບ່າວອອກໂຮງຮຽນຫ້ອງ ປ.4 ເລີຍ. ຢາກໄປແຮງເດ້ ຢາກໄປນຳໝູ່ ໄປແລ້ວກໍໄຫ້ ປະມານອາທິດໜຶ່ງນີ້ແຫຼະ ໄຫ້ຄິດຮອດແມ່ເດ້. ແລ້ວກໍ ເດ້ ອັນນີ້ກໍປະມານອາທິດໜຶ່ງ ຊິເຊົາໄຫ້. ບໍ່ຮອດພຸ້ນນະ ແຈ້ງວືນນີ້ມັນໄດ້. ໃຫ້ມັນຮອດແຈ້ງນີ້ບໍ່? ໃຫ້ມັນຮອດຕອນແລງກ່ອນ. ຢາກມາກໍແມ່ນເພິ່ນຖາມລາຍລະອຽດແລ້ວໄດ໋ ຄັນຊິໄປຢູ່ແຫຼະ ໃຫ້ໄປບໍ່ ນັ້ນກໍໃຫ້ປະມານນັ້ນ. ນັ້ນ ໝໍມວຍມັກສວນກັບພຸ້ນ ຫົກປານຫຍັງສວນ ເຫັນບໍ່? ມັກເອງກໍເຂົ້າເອຢູ່ໃນນີ້ເບິດ. ວ່າຢູ່ຂາຍເຄື່ອງ ຢູ່ນຳນ້ອງ ນຳນ້ອງສາວ. ອ້າວ ເນີ້ຍ ໝູ່ນ້ອງກໍມີໝູ່ນີ້ນອນເດັ່ນໆຢູ່ຫັ້ນນະ ເຫງົາຫັ້ນນະ. ເພິ່ນວ່າຢາກເມືອແຫຼະ ຂ້າກັນແລ້ວ ມາສົ່ງຮອດ. ເບິ່ງຕົນແມ່ວ່າແຖວນີ້ ຂີ່ລົດຈັກມາບັກໄກ ນ້ຳມັນເບິດເທົ່າໃດ. ກິນອັນນ່າ ຂີ້ຕົມມາ. ຄັນຊາວບຸນບໍ່ພໍ ຊາວບຸນຫັ້ນພໍແຮງໄດ້ຍ່າງເຂົ້າມາອີກ. ຄັນຝົນບໍ່ຕົກກໍໄຄຢູ່. ຍ່າງແຮງເຊົ້ານີ້ ຫາກຄັນມັນແດດມື້ໜຶ່ງນີ້ໄຄ ແຕ່ມັນຕົກຕອນເຊົ້າ ດິນນີ້ລົດໃຫຍ່ກໍຍັງຄານະ ຍາກອີກບາດນີ້. ອັນນີ້ມັນແດດນີ້ໄຄຢູ່ນີ້ ຄ່ຳມັນສະໝັງແລ້ວ ເມືອໄດ້ແລ້ວນີ້. ເຊົ້ານີ້ປ້າ ຊາວບຸນໄປກ່ອນໂລດ ວ່າຈຸຂ້ອຍຊິຕາມ ຢ້ານເຈົ້າລົ້ມທາງໜາວ. ອ້າ ຜູ້ໄປຕົບໜ້າທຳໄມ ເອົານັ້ນສາຍເປະເຂົ້າໄປ ເອົາໄປຕິດເດ້ຫຍັງ. ສຸດຍອດ. ຢູ່ລະ ເມື່ອກີ້ນີ້ຢູ່ນຳເອື້ອຍບັກດົນນີ້ ຕິດເດ້ ນ້ອງກໍຕິດເອື້ອຍເດ້ ບໍ່ມີໝູ່ຫຼິ້ນເດ້. ຊ່ຳນີ້ ຊ່ຳນີ້ນະ ພໍໄດ້ຫຼິ້ນກັບເພິ່ນແລ້ວນີ້ ຕິດ ຍົວະນ້ອງຫຼິ້ນ ຍົວະຫັ້ນນີ້ ແມ່ນບໍ່? ລອງມາກ່ອນ ຈັກຄືນຈັກໃດ. ເອົ້າ ໂທລະທັດກໍມັນມີ ມັນໃຫຍ່ໜຶ່ງຫັ້ນນະ ໄວຟາຍກໍມີ ເຊື່ອມຫຼິ້ນ ຈັກຊິຫຼິ້ນ ແມ່ນຊິເອົາເຮັດໃຫ້ເບິດເລີຍ. ໄດ້ ແຕ່ວ່າຕົວມັກກິນຂະໜົມມັນເດ້ ກໍມີຂະໜົມໃຫ້ກິນ ບໍ່ຫຍັງຈັກຢ່າງນະ. ບໍ່ຄືຈັກດີເລີຍເນາະ ໝວຍ. ຕອນຢາກມາກັບຕອນຢາກຢູ່ນີ້ເນາະ. ບອກນະແມ່ ແມ່ບອກນະບ່າວນະສາວ. ແມ່ເຈົ້າຢູ່ ຊັກແລະເຄື່ອງເກັບໄວ້ໄວ້. ຈຶ່ງຊິບອກຫຍັງ ຈຶ່ງບອກຢູ່ ແຕ່ໂຕເອີຍ ຢາກມາມື້ໃດໂຕກໍມາ ນີ້ຊິເປັນຫຍັງ ມາລອງເບິ່ງ. ມາແລ້ວລະ ໃຫ້ ຢູ່ບໍ່? ເອົາລອງເບິ່ງ. ໃຫ້ບໍ່ຄິດກໍ ຄິດລອງເບິ່ງ ລອງເບິ່ງຈັກທິດໜຶ່ງ. ໂອ້ ຈົນບໍ່ຄ່ຳ ຈົນມາແລງ ວຽນຫາ ວິດມື້ ອັນຮອດນອນມື້ ຮອດມື້ອື່ນນີ້ກໍໂອເຄ. ຄຳຜ່ານໄປຮອດອາທິດແລ້ວມັນກໍຢູ່ໄດ້ດອກ ແຕ່ວ່າມັນຊິບໍ່ຮອດພຸ້ນຕອນໃໝ່ໆ ແລ້ວມັນໃຈມັນວິວໆນະ ມັນຄິດຮອດບ້ານ ຄິດຮອດຫຍັງນັ້ນແຫຼະ ເດັກນ້ອຍເນາະ ບໍ່ ແຕ່ບໍ່ນ້ອຍກໍໃຫຍ່ ມັນກໍໄປບ້ານອື່ນນະ ມັນກໍຍັງຄິດເດ້ ກໍເຂົ້າໃຈຢູ່ ເຂົ້າໃຈຢູ່. ເອື້ອຍກໍເຂົ້າໃຈຢູ່ ແບບຊີ້ແຫຼະ ອັນໃຫ້ກົດໄປຫາງານໃຫ້ຕອນເພິ່ນປິດໂຮງຮຽນທຳອິດນີ້ ໄປຫາໃຫ້ຂ້ອຍນະ ຢູ່ຊິໂນນະ ຂ້ອຍຢາກໄປ ເດືອນ 500,000 ຂ້ອຍກໍເອົາ ເດືອນ 200,000 ຂ້ອຍກໍເອົາ. ມັນກໍມີ ແຕ່ວ່າມັນເຮົາອັນ ເສື້ອຜ້ານີ້ ເບິ່ງແນ່ນີ້ຢູ່ໄດ້ບໍ່ຊະ? ໂອ້ ໄປ ຄ່າເສື້ອຜ້າມັນຕ້ອງມັນເວົ້າ ຄືວ່າ ຈົນຈ້ອງເສື້ອຜ້າ ເຫັນບໍ່ ເວລາເຮົາຍ່າງເຂົ້າຕະຫຼາດນະ ເຂົາໄວ້ເຫັນບໍ່? ໂອ້ຍ ເອົາເສື້ອບໍ່ ຍ່າງຜ່ານ ເອົາເສື້ອບໍ່ ເອື້ອຍ ເອົາເສື້ອບໍ່ ນີ້ມັກຕົວໃດນີ້ ນີ້ເນາະ ຊິເນາະ ແບບນັ້ນ ແລ້ວກໍ ຕ້ອງມັນເວົ້າອີກ ນັ້ນກໍ ນັ່ງບໍ່ເວົ້າເຂົາກໍຮ້າຍອີກ. ອັນນັ້ນນະ ບ່າວຈັ່ງບອກວ່າ ຕະກີ້ກໍບອກວ່າບໍ່ໄດ້ວ່າຊິໃຫ້ເພິ່ນຢູ່ນີ້ຕະຫຼອດໄດ໋ ໃຫ້ມາລອງ ໃຫ້ມາລອງເບິ່ງກ່ອນ ຖ້າເພິ່ນພໍເຮັດໄດ້ ຈັກເຮັດຈັກຂາຍໄດ້ ຈະໄປເຮັດໝ່ອງອື່ນກໍໄປນະ ແຕ່ວ່າລອງເບິ່ງກ່ອນນີ້ ແຕ່ຊິໄປໝ່ອງອື່ນເດ້ ຢ້ານຕົວຫຼັບ ເຂົາຊິ ໂອ້ ເພິ່ນຮ້າຍໄດ໋ ໄປແລ້ວຊິນັ່ງໂສກເສົ້າຢູ່ນີ້ບໍ່ໄດ້ ຖາມເອື້ອຍເອີຍ ໄປເຮັດງານ ເຮັດຢູ່ຕະຫຼອດເລີຍ ຊິໄປນັ່ງງອຍໆຢູ່ບໍ່ໄດ້ ເວລາກິນເຂົ້າກໍກິນເຂົ້າ ແຕ່ວ່າໃຫ້ມາລອງຢູ່ນຳນ້າບ່າວພີ້ ນຳນ້າສາວພີ້ ໃຫ້ມາລອງເບິ່ງຊື່ໆ ຖ້າວ່າເຮັດໄດ້ແຫຼະ ແບບວ່າຮູ້ເຮັດຮູ້ງານແລ້ວຈະມີໝ່ອງເຮັດດີກວ່າກໍໄປຊັ້ນນະພີ່ນ້ອງ ແລ້ວມາເບິ່ງບວກເລກເບິ່ງຂາຍເບິ່ງເປັນໄປໄດ້ ໄປເວົ້າລູກຄ້າ ຕັ້ງແຕ່ເລື່ອງຕື່ນນອນພຸ້ນ ຕື່ນຈັກໂມງ ບໍ່ຕື່ນນອນນະ ຊິເຮັດຫຍັງແດ່ ມາຖາມເຮົານະ ມັນບໍ່ໄດ້ເຮັດຫຍັງເລີຍລະ ມັນຊິເຮັດຫຍັງ ຢາກເຮັດອີກ ໂອ້ ຢູ່ບໍ່ໄດ້ວ່າ ຢູ່ບໍ່ໄດ້ ເອື້ອຍກໍບອກວ່າໃຫ້ປັດຮ້ານ ແລ້ວກໍປັດ ແລ້ວກໍຖູ ມັນເປື້ອນ ແລ້ວກໍປັດທາງໃນທາງນອກ ລ້າງຖ້ວຍ ເອື້ອຍກໍບອກ ເຮັດແບບເຮືອນເຮົາ ມັນຊິມີເຮັດຫຍັງ ຄືອັນສາວເງິນມານີ້ກໍມີແຕ່ວ່າຮອດຍາມແຕ່ງກິນກໍ ຕອນທ່ຽງນີ້ກໍໄປເຮັດແນວກິນມາກິນ ຕອນເຊົ້າກໍກິນ ຕອນແລງກໍເຮັດກິນເຂົ້າ ແລ້ວກໍມີຄົນມາຂາຍກໍຂາຍໃຫ້ໄປຊີ້ລະ ແລ້ວກໍອາບນ້ຳນອນແຄ່ນັ້ນແຫຼະ ມັນບໍ່ໄດ້ມີຫຍັງ ມັນຊິມີຫຍັງ ບໍ່ໄດ້ເຮັດຫຍັງ ບອກເອື້ອຍຫາ ຂ້ອຍ ສຳວ່າມາຢູ່ຊື່ໆນະ ມາໃຫ້ລອງເບິ່ງຊື່ໆນະ ດຽວນີ້ນະ ແຫຼະ ວ່າຂ້ອຍຊິຢູ່ໃນເດີ ຂ້ອຍຈັ່ງຢູ່ຫ້ອງແອ ເພິ່ນວ່າ ເດ້ນະ ແອເຂົາກໍເປີດໃຫ້ເລີຍ ໄປແມ່ເຂົາ ໃຊ່ຈ້ະ ນະ ຊິຖ່າຍຕິກຕັອກນະ ໄດ້ ຄຣີມກໍມີຫັ້ນ ຢາກຖ່າຍ ພວກຖ່າຍຄຣີມກໍມີ ໄປຣີວິວແລ້ວແຫຼະຫັ້ນ ກໍຖ່າຍຣີວິວລົງ ຊວນເຮົາເດ້ ຊວນເຮົາ ໄດ້ແລ້ວ ຕົນນ້າສາວແດ່ ນ້າບ່າວໄປເຮັດວຽກຫັ້ນເດ້ ກໍນ້າສາວຢູ່ຜູ້ດຽວ ເອື້ອຍກໍຄິດວ່າບໍ່ນັ້ນບໍ່ເຫິງນະ ເອື້ອຍເວົ້າຫັ້ນ ບໍ່ນັ້ນໃຫ້ສາວເງິນດຳນາແລ້ວ ແລະ ປະມານເດືອນໜຶ່ງກໍໄດ້ ແລະ ແລ້ວກໍໃຫ້ເພິ່ນເມືອ ບໍ່ແມ່ນວ່າເອື້ອຍວ່າຊິໃຫ້ມາຢູ່ຕະຫຼອດ ໃຫ້ມາຊ່ອຍ ຫຼືວ່າສ້າມ ຄຳວ່າພໍຢູ່ໄດ້ກໍສ້າມເຂົ້າໂຮງຮຽນກໍໄດ້ ເປັນໂຕເຂົ້າໂຮງຮຽນນະ ພໍໄດ້ ອ້າວ ພໍໄດ້ເງິນເມືອເຂົ້າໂຮງຮຽນເດ້ ມັນຊິຍາກຫຍັງນີ້ ລົດຈັກກໍມີຢູ່ໃນຫ້ອງ ລົດຈັກລະບ່າວ ແຕ່ໂຕຄິດຮອດແມ່ແຮງກະໃຫ້ໝູ່ມວຍຂັບເມືອກັບໝູ່ມວຍ ຊິເປັນຫຍັງ ຂັບເມືອເອງໂລດແຫຼະ ມັນກໍນີ້ຍັງຂັບລົດເມືອເອງ ທີນີ້ຍັງຢາກໄດ້ກະແສໄປເອງເລີຍເນາະ ລົດຈັກກໍມີຫັ້ນ ລົດຈັກກໍສອງຄັນ ລົດພໍ່ຕູ້ຄັນໜຶ່ງ ລົດລະບ່າວຄັນໜຶ່ງ ເພິ່ນບໍ່ຢາກຢູ່ ເອື້ອຍລະວ່າໃຫ້ໄປຢູ່ເດືອນໜຶ່ງ ເຊັມສາມອັນ ຖ້າສາວເງິນແລ້ວດຳນາ ໃຫ້ໄປຊ່ອຍນ້າສາວກ່ອນ ຫຼານກໍບໍ່ສະບາຍ ຊ່ອຍຂາຍເຄື່ອງຂາຍນັ້ນນະຫັ້ນແລ້ວ ຢູ່ເອົານ້ອງນີ້ແຫຼະນີ້ ນ້ອງ ກໍບໍ່ໄດ້ມີຫຍັງດອກ ບັດນ້ອງມາ ບິວມາແຕ່ໂຮງຮຽນກໍຫຼິ້ນນຳນ້ອງອັນນີ້ ແລ້ວກໍແກັກໆນຳນີ້ແຫຼະ ຫານ້ອງນີ້ ມີແຕ່ເຮັດຈັ່ງຊີ້ກໍໄດ້ ເພື່ອອັນນັ້ນບໍ່ ຄວາມໃຫ້ມັນລຶ້ງເຄີຍກັນ ກັບໄປກັບມາກໍໄດ້ ໄປແລ້ວກໍມາ ແລ້ວກໍມາ ແລ້ວກໍໄປ ລົດຈັກນະບ່າວຫັ້ນ ຢ້ານແຕ່ລົດຫັ້ນແຫຼະ ກັບມາເບິ່ງແລ້ວກໍເມືອນອນ ເພິ່ນຢູ່ນັ້ນແລ້ວກໍເອື້ອຍຊິມາ ເອື້ອຍເວົ້າຖ້າເບິ່ງເຫັດປວກອອກນີ້ກໍຊິມາຫາເພິ່ນອີກ ເຈົ້າກໍເຮັດວຽກສອງສາມມື້ມາເທື່ອໜຶ່ງ ມາສອງມື້ແລ້ວເທື່ອໜຶ່ງ ມາພີ້ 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 ມັນຫັກ ມັນຫັກ ເພາະມັນຍັງບໍ່ລຶ້ງກັບປົກກະຕິແຫຼະ ເຮົາກໍຄືກັນ ໄປ ຄືໄປກຸງເທບໃໝ່ໆ ມັນກໍແປກຫູແປກຕາ ມັນນອນເຮົາບໍ່ຫຼັບລະ ຄູ່ຄົນຫັ້ນແຫຼະ ຄູ່ຄົນນະ ເອື້ອຍກໍໄຫ້ຄືກັນແຫຼະ ແຕ່ກີ້ກໍໄປຈາກແມ່ເນາະ ຈາກພໍ່ຈາກແມ່ ບັດເຄີຍຈາກ ໄປຢູ່ບ້ານເຂົາ ແຕ່ວ່າເຮົາໄດ້ຈາກເທື່ອໜຶ່ງ ດົນເທື່ອໜຶ່ງນະ ມັນລຶ້ງດອກ ແລ້ວກໍມັນກໍໃຈມັນກໍວິວໆຢູ່ ໃຈມັນກໍແບບບໍ່ຄັກປານໃດແຫຼະໄປ ແຕ່ວ່າເຮົາລຶ້ງແລ້ວເດ້ ແຕ່ວ່າອັນນີ້ມັນໃໝ່ປົກກະຕິເລີຍ ໄຫ້ປົກກະຕິໄຫ້ດອກ ຂ້ອຍກໍໄຫ້ ອັນນີ້ແຮງເຕັກ ຍັງບໍ່ເຄີຍ ຄັນວ່າໄປຢູ່ໝ່ອງອື່ນນີ້ແຮງກວ່ານີ້ ແມ່ກໍວ່າ ແຮງແລ້ວແຫຼະ ທັງແມ່ໄດ້ພ້ອມຊິເປັນຫ່ວງ ຈັກອີຫຍັງອີຫຍາ ຢູ່ໝ່ອງອື່ນໃຜຊິກ້າ ປານນະເວົ້າໃສ່ອີ່ແມ່ ອີ່ແມ່ນີ້ໄຫ້ແທ້ໆ ເມືອນີ້ບໍ່ເຫັນເນາະ ແມ່ນີ້ໄຫ້ ມື້ນີ້ຫັ້ນໄຫ້ໂລດວ່າເຮົາບໍ່ຢູ່ນຳແຫຼະ ໄຫ້ເຈົ້າຄິດຮອດເຮົາ ບັດລູກບັດໄຫ້ກ່ອນແມ່ ບໍ່ພໍຮອດຊົ່ວໂມງຂັບລົດນະ ຄິດຮອດກໍເມືອ ບໍ່ຍາກດອກ ເຮັດຈັ່ງໃດພີ່ນ້ອງເນາະ ໄດ້ເກັບເຄື່ອງເກັບຂອງມາເບິດແລ້ວ ເຕັມກະເປົາອັນເນີ້ຍ ຂອງເພິ່ນກໍເວົ້າເອງນະວ່າ ວ່າຊິໄປຢູ່ນຳເດືອນໜຶ່ງ ວ່າ ໂອ້ ດຽວກໍໄດ້ເພິ່ນເວົ້າເອງຫັ້ນແລ້ວ ແຕ່ເອື້ອຍບັດຊິກ້ານັ້ນບໍ່ ເວົ້າເອງເອີເອງ ແຕ່ເອື້ອຍເມືອມື້ນັ້ນ ເອື້ອຍບອກເພິ່ນ ແລ້ວເພິ່ນກໍ ເຮົານອນຄິດກ່ອນ ນອນຄິດ ແມ່ນເດ້ເນາະ ແມ່ອີ່ຕົນນະບ່າວເດ້ວ່າ ລາວໄປເຮັດວຽກນະ ສາວຢູ່ຜູ້ດຽວໄດ້ ເພິ່ນເວົ້າເອງເອີເອງບາດນີ້ ໄປລູກເອີຍ ວ່າໄປຊ່ອຍນະ ສາວ ລອງເບິ່ງຈັກຄືນສອງຄືນກໍໄດ້ ຊິໄດ້ຮູ້ວ່າມັນເປັນແບບໃດ ມັນຊິເປັນຕາບໍ່ ບໍ່ເປັນຕາກະເມືອ. ມັນກໍບໍ່ໄດ້ມີໃຜແມ່ວ່າ ສາວທອງເຫິງໆ ລາວກໍມາຫຼິ້ນຢູ່ນີ້ແຫຼະນີ້. ຢາກເມືອຕອນເຊົ້າຕອນແລງກໍໄດ້ ຕອນແລງນັ້ນກໍພໍ່ຕູ້ອອກໄປຮັບນ້ອງບິວເດ້ ຕອນເຊົ້າກໍອອກໄປສົ່ງ ບໍ່ຫຼັບບໍ່ໄຫວກໍເມືອໃຫ້ພໍ່ຕູ້ເລີຍມາສົ່ງເລີຍກໍໄດ້ ບໍ່ຍາກດອກ. ແລ້ວເອື້ອຍແລ່ນມາລັດເອົາກໍໄດ້. ໂອ້ຍ ສ່ຳບ້ານດອກມະແງວນີ້ມັນຍາກ ລາວມາສົ່ງກໍໄດ້ ຕວດມາສົ່ງເທື່ອດຽວ ຊິເປັນຫຍັງ ບໍ່ໄດ້ມີຫຍັງຍາກນະ. ມື້ອື່ນໄປນຳບ່າວກໍບໍ່ຢູ່ອີກນີ້ ເອົາແມ່ເຖົ້າໄປພຸ້ນອີກ. ສອງຄົນກັບຫຼານນັ້ນແຫຼະ. ຫຼານກໍໄປພັກໂຮງຮຽນອີກມື້ອື່ນນີ້ ຢູ່ ໃຫ້ຢູ່ນຳວ່າ ບໍ່ເຫິງດອກ ຢູ່ເດືອນໜຶ່ງນະ ເພິ່ນວ່າຫັ້ນ ບໍ່ຢູ່ເຫິງດອກ ຢູ່ເດືອນໜຶ່ງ ເພິ່ນວ່າ ດຽວນີ້ຊຳຖ້າເຈົ້າເງິນແລ້ວດຳນານະແມ່ເນາະ ເພິ່ນວ່າໄປຊ່ອຍນຳບ່າວ ໄປ ໂອ້ຍ ແລ້ວແຕ່ ຫຼືວ່າເຈົ້າຊິຢູ່ຈົນຮອດເປີດໂຮງຮຽນກໍແລ້ວແຕ່ເຈົ້າ. ເອື້ອຍ ຢູ່ຊ່ຳໃດກໍໄດ້ນະ ບໍ່ໄດ້ວ່ານະ. ຢາກຢູ່ປະມານນັ້ນກໍໄດ້ ແມ່ວ່າ ຢູ່ໄດ້ເດືອນໜຶ່ງກໍຢູ່. ຖ້າຢູ່ໄດ້ຄືລະບ່າວເວົ້ານີ້ກໍໄດ້ ເຂົ້າໂຮງຮຽນຢູ່ພີ້ກໍໄດ້ໄປ ແຕ່ວ່າຍັງບໍ່ເວົ້າຮອດພຸ້ນ. ເວົ້າຮອດຕອນແລງນີ້ກ່ອນ. ເວົ້າຮອດນີ້ມັນຄ່ຳເລີຍ ຖ້າຢູ່ໄດ້ເລີຍນະ ກໍບໍ່ໄດ້ວ່າ ພີ່ນ້ອງເອີຍ. ກ່ອນ ພໍ່ແມ່ພີ່ນ້ອງນີ້ແຫຼະນີ້. ຄິດເບິ່ງກ່ອນ. ຢາກມາກະມາ ຢາກເວົ້າເອງເອີເອງ. ຍ່າງ ຕອນແລງໆ ກໍຍ່າງ ຍ່າງອອກສວນອອກຫຍັງ ເພື່ອມັນຊ່ວງ ຍ່າງໄປເປັນໝາກມ່ວງໝາກຫຍັງກິນ ແຕ່ງແຈ່ວກິນມ່ວງຫຼັງບ້ານ ເພື່ອມັນຊ່ວງເດ້. ແຈ່ວກໍຍັງນະ ຊາວວ່າເຮັດຫວານ. ມີໝາກມ່ວງໝາກຫຍັງຢູ່ພຸ້ນ ມີເບິດ ໜໍ່ໄມ້ໜໍ່ຕອກ ໂຕບໍ່ຕ້ອງໄປຫາໄກ ໜໍ່ໄມ້ຢູ່ຫຼັງບ້ານນະ ຫັກມາແກງກິນໂລດ. ໝາກຫອກໝາກຫຸ່ງ ມີ ມີເບິດ ໝາກຫຸ່ງ ໝາກມ່ວງ ໝາກອຶ ໝາກຫຍັງ ໃສ່ແກງໜໍ່ໄມ້ ມີເບິດຢູ່ຫຼັງບ້ານ ມີທຸກຢ່າງ. ໃຫ້ຢູ່ຜູ້ດຽວຢູ່ວ່ານີ້ ຢູ່ສອງຄົນກໍ ນັ້ນແຫຼະ ກໍຍັງວ່າ ຜູ້ດຽວຍັງ ກໍຍັງຄິດຢູ່ນີ້ ເອື້ອຍກໍຢູ່ນຳເປັນຫຍັງ. ແຕ່ວ່າຜູ້ດຽວເອື້ອຍກໍວ່າ ຢ້ານເພິ່ນບໍ່ນັ້ນນີ້ ເອື້ອຍ ນ້ອງມວຍກໍວ່າເພິ່ນບໍ່ນັ້ນລະ ໃຫ້ເພິ່ນຢູ່ພີ້ ປັດອັນນີ້ຊ່ອຍກັນ ເອື້ອຍກໍບອກ. ເຮັດແນວໃດກໍເຮັດນຳ ບໍ່ໄດ້ວ່ານະ ເຮັດ ຢາກເຮັດບໍ່ຢາກເຮັດກໍນັ່ງຢູ່ນີ້ກໍໄດ້ ບໍ່ໄດ້ບັງຄັບໃຫ້ເຮັດວຽກເຮັດງານເດ້. ຢູ່ບໍ່ໄດ້ ເພິ່ນວ່າຈະຄຽດຫຍັງ ເອື້ອຍກໍເລີຍບອກວ່າເຮັດປືດແຖວຫັ້ນແຫຼະ. ຖ້າເຮົາແຕ່ຄືວ່ານີ້ພຸ້ນ ນີ້ ຄືສາວເງິນສາວຫຍັງມາກໍບໍ່ໄດ້ເຮັດຫຍັງມາກມາຍ ຄືນີ້ແຫຼະ ສາວທອງສາວຫຍັງມາກໍນັ່ງຫຼິ້ນ ກໍຢູ່ແບບນັ້ນແຫຼະ ກໍດູຫຼິ້ນຈັ່ງຊີ້ແຫຼະ ມັນບໍ່ໄດ້ມີແນວເຮັດນະ. ແຕ່ກີ້ເຮັດຫຍັງ ມີແຕ່ດົນໆເທື່ອ ສີ່ຫ້າມື້ ແບບເພິ່ນເຕີມຂອງນີ້ກໍຈັ່ງ ແມ່ນ້ອງບິວໄປຊື້ຂອງມາກໍຈັ່ງເອົາຂອງລຽງເຂົ້າໃສ່ຊັ້ນຫັ້ນ ສ່ຳນັ້ນແຫຼະ. ເບິດຫັ້ນກໍຕື່ນມາກໍເປີດຮ້ານ ແລ້ວກໍຖ້າຂາຍ ຄົນມາຊື້ກໍດົນໆມາເທື່ອໜຶ່ງນີ້ແຫຼະ ແລ້ວກໍຍາມກິນເຂົ້າ ຈະກິນຫຍັງກໍເຮັດກິນ ແນວກິນຢູ່ໃນຕູ້ຫັ້ນ ເບິດເທົ່ານັ້ນນະ. ອ້າວ ກໍນອນຫຼິ້ນຢູ່ນະ. ຈົນບອກວານນີ້ ບອກແມ່ວ່າ ປັດເຂົ້ານຳບ່າວກິນກົບເດ້ຊະ ເຮົາກິນບໍ່ໄດ້ ເຮົາຊິປິດຕາກິນ. ເອື້ອຍກໍຈົນ ຍອມປິດຕາກິນ ຈົນລົງຫົວວ່າເຮັດໄດ້ ເຈົ້າຂຶ້ນມາແນວກິນບໍ່ໄດ້ ຍັງຊິປິດຕາ ປິດຕາກິນແລ້ວເກງໃຈນະບ່າວ. ໂຕຄິດຫຼາຍໂພດ. ຈະຮູ້ບໍ່ວ່າລະບ່າວນີ້ແທບບໍ່ໄດ້ກິນເຂົ້າຢູ່ເຮືອນເລີຍ. ບໍ່ໄດ້ເຫັນກັນດອກກິນເຂົ້ານະ ຄ່ຳເດິກພຸ້ນລະບ່າວມາ ຄືມີແຕ່ ຄືສົມມຸດວ່າສາວເງິນມາຢູ່ນີ້ກະບໍ່ໄດ້ກິນນຳກັນໃດ ຄືຍົກຢ່າງວ່າ ຜູ້ໃດຢາກຫຍັງຫັ້ນນະ ເຮັດກິນ ຄືໂຕຢາກໝີ່ ໂຕຢາກຫຍັງໄປຕົ້ມກິນ ໄຂ່ເຄີຍເອົາໄປຕົ້ມກິນກໍໄດ້ ຢາກກິນປາກະປ໋ອງກໍກິນ ມື້ຫຍັງກໍກິນເອງໂລດຊີ້ນະ ສົມມຸດວ່າແນວກິນ ກິນບໍ່ໄດ້ ແນວບໍ່ມັກກໍບໍ່ກິນ. ຈະຊິປິດຕາ ວ່າເຮົາບໍ່ຢາກກະ ເຮົາຢາກກິນໝີ່ ເອົາໝີ່ໄປຕົ້ມ ໄດ້ເບິດ ໃນຕູ້ເຢັນ ມີໄສ້ກອກ ໄສ້ຫຍັງ ລູກຊີ້ນ ລູກຫຍັງ ມີເບິດ ຊື້ມາໄວ້. ເອື້ອຍເວົ້າ ແຕ່ຢາກກິນບໍ່ໄດ້ ເຮັດກິນເອງເດີນະ. ຄິດຫຼາຍນີ້ແຫຼະຈຶ່ງຢູ່ບໍ່ໄດ້. ຄິດຫຼາຍ ຄິດຫຼາຍ. ໂຕແບບເຮົາກິນບໍ່ໄດ້ ສົມມຸດວ່ານະບ່າວນະສາວກິນ ເຮົາບັດບໍ່ກິນ ບັດເກງໃຈ ຊິເຮັດໄດ້ບາດນີ້ລະຢູ່ບໍ່ໄດ້ ຄິດເອງເອີເອງນະ. ຄິດເບິດນະ ຈັກເຮົາ ຄ້າຍໆວ່າຄິດວ່າຈັກເຮົາຊິເຮັດແນວໃດນະ ຊິທຳໂຕແບບໃດ. ບໍ່ ຂະໜາດນອນກໍຕື່ນຈັກໂມງເວີຍ ປຸກ ຄືໂຕຢາກຕື່ນຫັ້ນແຫຼະ ໂຕຢາກຕື່ນຈັກໂມງຈ້ະ ເດວ່າຫາກະຕື່ນນີ້. ຄິດໄປເບິດ. ໂອ້ຍ ແບບຄິດເອງ ຄິດໄວ້ກ່ອນນີ້ນະ ມັນກໍເລີຍບໍ່ຮູ້ບ່ອນຢູ່. ແລ້ວຢູ່ບໍ່ໄດ້ບາດນີ້. ບໍ່ມີແນວເຮັດ ແຕ່ກໍເຂົ້າໄປໃນຫ້ອງແອ ກໍເປີດໂທລະທັດນອນເບິ່ງ. ແຂກເປີດປະຕູແຈ້ງມາກະມາຂາຍ ຊ່ຳນັ້ນແຫຼະ ບໍ່ໄດ້ມີຫຍັງເລີຍລະ. ຕອນແລງມາກໍອອກສວນອອກຫຍັງໄປຫາເດັດຫັ້ນເດັດນີ້ ໝາກມ່ວງໝາກໄມ້ມາກິນມາຫຍັງ ກໍຫຼິ້ນນຳລູກນຳຫຼານນຳໝູ່ນີ້ແຫຼະ ນຳນ້ອງນຳນຸ່ງນຳໝູ່ນີ້ແຫຼະ ບໍ່ໄດ້ເຮັດຫຍັງ. ຈັກແນວເຮັດ ຫາເກັບກະປ໋ອງກະປິງໄປແຖວເດີ່ນນີ້ແຫຼະ ຄ່ຳມາແລ້ວກໍເກັບ ເກັບໄປຂາຍບໍ່? ມັນກົດດັນນະ ເຂົ້າໃຈຢູ່ວ່າກົດດັນວ່າເຮົາຊິເຮັດຫຍັງນະ. ນັ້ນແຫຼະ. ໃຫ້ຄິດວ່າຄືຢູ່ບ້ານເຈົ້າຂອງ ບໍ່ແມ່ນວ່າໃຫ້ຄິດວ່າໄປເປັນລູກຈ້າງ ແລ້ວຕ້ອງເຮັດງານຕະຫຼອດ ບໍ່ແມ່ນແນວນັ້ນນະ. ຄືມາຢູ່ນຳແລ້ວ ມາຢູ່ເປັນໝູ່ ມາເບິ່ງ ລອງເບິ່ງຊື່ໆນະ ບໍ່ໄດ້ວ່າ ວ່າຈາກບ້ານໄດ້ບໍ່ ແຄ່ນັ້ນແຫຼະ. ນັ້ນແຫຼະ ວ່າບໍ່ໄດ້ວ່າ ວ່າໃຫ້ເຈົ້າໄປເຮັດງານ ບໍ່ແມ່ນ. ແມ່ນ ເອື້ອຍກໍວ່າຢູ່ກໍຢູ່ເຮືອນເຮົານີ້ແຫຼະລູກເອີຍ ໄປຢູ່ນຳບ່າວ ໄປເວົ້າເຮັດງານໃນຕຳຫຼວດຈັບນະບ່າວເດ້ ໄປໃຊ້ແຮງງານເດັກ ໄປຢູ່ໝ່ອງອື່ນ 13 ປີ ໃຜກໍຊິໃຫ້ອັນນັ້ນ ເອື້ອຍກໍບໍ່ໃຫ້ໄປອີກ ເອື້ອຍເວົ້າຫາ ນີ້ມາຢູ່ນຳບ່າວຊາວ ຟັງຄວາມເວີຍ ແນວຟັງຄວາມ ໄປຢູ່ ໄປຢູ່ເອົານ້ອງ ບໍ່ໄດ້ວ່າໄປເຮັດວຽກເຮັດງານ ເອື້ອຍກໍ ເຂົ້າໃຈຢູ່ ມັນກົດດັນ ກົດດັນຕອນໃໝ່ໆຫັ້ນແຫຼະ ກົດດັນຕົວເອງ ກົດດັນຕົວເອງນະ ຈັກເຮົາຊິເຮັດແບບໃດ ຈັກຊິຫຍັງແບບໃດຫັ້ນນະ ຈັກເຮົາຊິຢູ່ຈັ່ງໃດ ກິນຈັ່ງໃດ ລາງເທື່ອເຮົາຢາກເຂົ້າກ່ອນເພິ່ນທັນໄດ້ຢາກ ເຮົາຊິກິນຈັ່ງໃດ ເຮົາກໍບໍ່ກ້າກິນ ເຮົາກໍບໍ່ກ້າກິນ ແມ່ນບໍ່? ຈັກເຮົາຊິເຮັດແບບໃດ ຢູ່ຈັ່ງໃດນະ. ອັນນີ້ແຫຼະ ອີ່ແມ່ບອກເອງກໍຟັງກ່ອນລະບ່າວນ້ອງສາວເດີ ຟັງ ນ້ອງສາວໄປແມ່ນາໄປກິນເຂົ້າ ຈັ່ງໄປກິນມັນ. ວ່າແລ້ວ ເຮີ້ຍ ວ່າ ມັນແບບສະບາຍໆໂລດນະ ບໍ່ຕ້ອງຫຍຸ້ງຍາກຫຍັງນະ ມີແຕ່ຮອດຍາມຢາກແລ້ວເຮັດກິນໂລດ ເພາະວ່າອັນນີ້ເຮົາຢູ່ນີ້ກໍຄືກັນເດ້ ແມ່ນ້ອງບິວກິນເວລາໜຶ່ງ ພໍ່ຕູ້ກັບແມ່ຕູ້ນະຊິກິນນຳກັນ ແຕ່ສ່ວນຫຼາຍແຕ່ເຮົານະບໍ່ໄດ້ກິນນຳກັນດອກ ເພາະວ່າກໍສະໄຕໂຕຫັ້ນແຫຼະ ກໍແນວມັກນະ ບໍ່ຄ່ອຍມັກປານໃດນະ ທາງນັ້ນກໍມັກແນວເສັ້ນແນວຫຍັງໄປຈັ່ງຊັ້ນແຫຼະ ມັນກໍຍັງບໍ່ໄດ້ກິນເຂົ້ານຳກັນ. ກໍແບບຢູ່ເຮືອນຫັ້ນແຫຼະ ແບບຈະກິນຍາມໃດກໍກິນ ຈະເຮັດ ຄືໃນຕູ້ຫັ້ນຊິຊື້ມາໄວ້ ຊີ້ນໝູ ຊີ້ນໄກ່ ລູກຊີ້ນ ອີ່ຫຍັງຕ່າງໆ ແຫຼະ ຄືຢາກກິນຫຍັງກໍ ປີ້ງກິນ ທອດກິນ ມີຫຍັງກໍໄດ້ ບໍ່ໄດ້ເຮັດກິນເອງຫັ້ນນະ ມີມື້ໃນຫຍັງນີ້ກໍເອົາໄປກິນ ໄປຕົ້ມກິນໂລດ. ຄິດໜັກ ຄິດຫຼາຍ ຄິດຫຼາຍ ມາໃໝ່ໆກໍແບບນີ້ ເມື່ອຍຄືກັນ ເຂົ້າໃຈ. ອັນນີ້ຕົວຄິດແຄ່ວ່າ ຕົວຢູ່ເມືອງມື້ໃດກໍໄດ້ ຄິດແຄ່ນັ້ນແຫຼະ. ແຕ່ຄືແມ່ນແຕ່ຕົວໄປທາງໄກ ໄປກຸງເທບນັ້ນບໍ່ໄດ້ເດ້ ຢູ່ທາງອື່ນບໍ່ ຢູ່ເຊໂນກໍບໍ່ໄດ້ ສົມມຸດໄປເຮັດງານນະບໍ່ໄດ້ ເລີຍວ່າ ເພາະວ່າສົມມຸດວ່າເຂົາຈ້າງເນາະ ເຂົາກໍຊິໃຫ້ເຈົ້າເມືອບໍ່ ບໍ່ຮອດກຳນົດໃຫ້ເມືອ ເມືອກໍບໍ່ໄດ້ເງິນ ເມືອກາງຄັນ ນັ້ນແຫຼະ ມັນກໍຍາກອີກ ແຕ່ໄປບໍ່ໄດ້ ໃສ່ນັ້ນໃສ່ນີ້ລະ ຈະໄປໃສ່ທຸກຢ່າງເລີຍ ໄປໝ່ອງອື່ນຫາ ເຮັດຈົນແຕ່ເຊົ້າຈົນຄ່ຳ ຈົນເລີກງານ ຄຳວ່າເພິ່ນຂາຍເຄື່ອງ ເຂົາເຈົ້າບໍ່ເອີ້ນລູກຄ້າ ເຂົາກໍຮ້າຍອີກ. ອັນນີ້ນອນແຕ່ເຊົ້າຮອດຄ່ຳ ຕາມສະບາຍເດີ ນອນ ເອົາ ສອງຄົນໂຕນີ້ປ່ຽນກັນຂາຍກັບເອື້ອຍ. ເຮັດຫຍັງ ຕື່ນມາແລ້ວກໍປັດແລ້ວ ແລ້ວກໍແລ້ວ ລູກຄ້າມາແລ້ວກໍຂາຍ. ປ້າຍກັບແມ່ເວົ້າຢູ່ເດ້ ລາຄາກັນໃຫ້ເຂົາຂຽນໄວ້ຢູ່ ໂຕມີກໍໄດ້ ໂຕບໍ່ມີກໍຖາມ. ໂອ້ຍ ກໍຢູ່ນຳກັນນີ້ແຫຼະ ຊິໄປໃສເດ້ ມີແຕ່ ເຮົາຍັງບໍ່ເປັນກໍໃຫ້ນາຍສາວສອນໃຫ້. ເຮົາຍັງບໍ່ເປັນ ບໍ່ແລ້ວເຮົາກໍຮຽນຮູ້ໄປເລື້ອຍໆ. ມານັ່ງໂຕະຫັ້ນ ເທ່ໆ ຖ່າຍຮູບ ນີ້ ຂ້ອຍເປີດຮ້ານໃໝ່ພີ່ນ້ອງ. ແມ່ນແລ້ວ ແລ້ວກໍຖ່າຍໄດ້ຄລິບໂຕ. ຖ່າຍລົງເລີຍ ຂ້ອຍກໍຈະທົ່ງນາ. ໜໍ່ໄມ້ກໍມີພຸ້ນ ມາພີ່ນ້ອງ ມາເອົາໜໍ່ໄມ້ໄປແກງ. ໂຕນ້າສາວເຂົ້າໄປຫົວຂວານທີ່ມາຂາຍ. ເອົາ ໂອເຄເດີ ຄິດເບິ່ງກ່ອນ ຕອນນີ້ຫາຄຳ ບໍ່ໄດ້ກໍຈັ່ງວ່າກັນ. ເຮັດໄດ້ກັນເນາະ ແຕ່ນີ້ຄ່ຳແລ້ວ ຊິໄດ້ເມືອຫຼືຊິໄດ້ຢູ່? ວ້າໂທ້ ເສຍດາຍນ້ຳມັນນະກວ່າເຮີ້ຍ ແມ່ມາສົ່ງພະລາດເຕີພະລາດເຕີນ. ຢາກເມືອ ເມືອໄດ້ ເມືອໄດ້ຢູ່ ເມືອແລ້ວນະ ບ່າວຍັງບໍ່ໄດ້ລຸກ. ເຂົ້າໄປໃສ ເບິ່ງກ່ອນ ນັ່ງຫຼິ້ນນຳນ້ອງນຳນຸ່ງ ຢ່າງໜ້ອຍກະໃຫ້ນ້ອງບິວມາແຕ່ໂຮງຮຽນກ່ອນ ແລ້ວກະຫຼິ້ນນຳນ້ອງນຳນຸ່ງ ຄຳບໍ່ໄດ້ດີກະຈັ່ງເມືອ. ເຮັດແນວໃດ ຍັງຢາງລົດໄປບໍ່? ໂອ້ຍເນາະ ຄືວ່າ ຜຸຍໃຜສະ ໄປໃຫ້ໃຜນະ? ເບິ່ງໝາກໄມ້ໝາກຕອກໃນຊາວອອກມາ ເບິດໃນກິນນະ ໂຕຢາກກິນກະແລັມຂະໜົມຂະໜິມຫັ້ນ. ໃນຊາວເອົານ້ຳມາໃຫ້ກໍຍັງບໍ່ກິນໃຊ່ບໍ່? ບໍ່ກິນຫຍັງນະເດ ຍັງຕິດໜີ້ບໍ່? ຍັງກິນນະ ບໍ່ໃຫ້ເມືອບໍ່? ບໍ່ໄດ້ ໄດ້ກິນນະ ຕ້ອງເຮັດວຽກ ຄິດບໍ່? ໂອ້ຍ ງ່າຍໆນະ ຄິດຢ່າໄປງ່າຍໆໂລດ. ໄດ້ຄິດ ອຶດເບິ່ງ ລອງເບິ່ງກະ ເວົ້າຢູ່ ຄັນລາວບ່າວບໍ່ງ່າຍຫັ້ນ ລາວບ່າວບໍ່ບອກໃຫ້ເຈົ້າເມືອດອກ. ເອື້ອຍກໍຍັງເວົ້າຢູ່ ໃຜຊິໄປໃຫ້ເຈົ້າເມືອ ຄິດວ່າຊ່ຳເຈົ້ານີ້ເຮັດຫຍັງແດ່ໄດ້. ມັນບໍ່ໄດ້ດອກ ພໍແຕ່ລ້າງຖ້ວຍເທົ່ານັ້ນ ເອື້ອຍກໍເວົ້າຢູ່. ບໍ່ໄດ້ໃຫ້ມາເຮັດງານນະ ໃຫ້ມາລອງເບິ່ງຈ້ະ. ມາຕ່າງບ້ານລອງເບິ່ງກໍໄດ້. ຈາກດົງແງວມາບ້ານໂຄກ ໃກ້ໆເນາະ. ເຂົ້າໄປເບິ່ງໄດ້ໃນນະ ເຂົ້າໄປເບິ່ງດູຫັ້ນ. ຕົວບໍ່ເຂົ້າຮອດໃນນີ້ ມັນຊິອີກອາລົມໜຶ່ງ ຍ່າງເລາະໄປທົ່ວເບິດນີ້ ຊອດພຸ້ນຊອດພີ້ ເລາະອອກຊອດພຸ້ນຊອດພີ້. ອັນນີ້ມັນຍາມດຳນາ ແຕ່ວ່າຄຳຍາມມັນນັ້ນນະ ໂອ້ຍ ເຕັມແຊວສະຄົນຫັ້ນແຫຼະ ແຕ່ຄືເຈົ້າເຫັນນັ້ນແຫຼະ ໝ່ອງສູນລວມ ຍາດຕິພີ່ນ້ອງມາ ກໍມ່ວນຢູ່ດອກ. ແຕ່ໂຕບໍ່ມັກຄົນຫຼາຍກໍເຂົ້າໄປນັ່ງຢູ່ໃນພຸ້ນ ໄປນອນຢູ່ໃນພຸ້ນ ນີ້ຢູ່ໃນແລ້ວ. ແລະມັນມີສອງຫ້ອງນະ ອັນນີ້ເຮົາກະ ອັນໂຕຫ້ອງໃຫຍ່ນັ້ນເປັນຫ້ອງຂາຍ ເຮົາກັ້ນໄວ້ນີ້ຄືຫ້ອງສ່ວນໂຕ ຄືໄວ້ນອນໄວ້ຫຍັງຫັ້ນແຫຼະ ຮັບແຂກຫຍັງໃຜ ແຂກຄົນມາກໍນອນ ມີຕິດແອ ທີວີໃຫ້ພ້ອມ ນອນສະບາຍ ທີ່ນົງທີ່ນອນກໍມີ ຈົບ. ຈົນບໍ່ຈັກຫາບ່ອນນອນ ໄປແລ້ວຫາຊິນອນຢູ່ໃສຫວາ? ເປີດເບິ່ງດູຫັ້ນ ເປີດເບິ່ງແຫຼະ. ຍັງບໍ່ໄດ້ເຂົ້າໄປເບິ່ງ. ໂອ້ຍ ຍັງບໍ່ໄດ້ເຂົ້າໄປເບິ່ງ ຕາຍແລ້ວ. ອຸກອ່າງ ຍັງບໍ່ຈັກຫາບ່ອນນອນນະ ດຽວນີ້ຫັ້ນຈະວ່າອຸກ. ນີ້ຊິນອນເຮືອນເປັນຫຼັງບໍ່? ໄດ້ຄືກັນຢູ່ໃນບ້ານພຸ້ນ ຍົກໃຫ້ເລີຍເບິດຫຼັງໜຶ່ງ. ນອນຢູ່ພຸ້ນຊັ້ນກໍໄດ້. ໄດ້ເບິດ ໄດ້ເບິດ. ເຂົ້າໄປນອນພຸ້ນເອີ້ນວ່າ ໝ່ອງໝໍມວຍໄປນອນກັບແຕ່ກີ້ຫັ້ນເດ້ ນັ້ນແຫຼະ ມີແອອີກຢູ່ພຸ້ນກະ ເຮືອນຫຼັງບັກໃຫຍ່. ໄປນອນຢູ່ພຸ້ນກໍໄດ້ ຊິນອນ ຕີນຂານອນ ຢ້ານແຕ່ໂຕຢ້ານຫັ້ນແຫຼະສອງຄົນ ທີ່ຄິດນັ້ນແຫຼະ ໄປການອນອີກ. ນີ້ນາ ນີ້ແຍກໄວ້ໃຫ້ຮຽບຮ້ອຍເລີຍ ມີບັນຫາຫຍັງ? ຄິດເບິ່ງເດີ ຢູ່ບໍ່? ລອງຄິດເບິ່ງ ຄິດເບິ່ງ ໄປນອນອູ່ມືກ່າຍໜ້າຜາກເບິ່ງຈັກບາດໄປ. ມັນກໍໄດ້ນ້ອງຍົວະແລ້ວຕິ. ເມື່ອກີ້ນີ້ກໍນ້ອງຍົວະເອົາແລ້ວເດ້. ມັນບໍ່ລອງມັນກໍບໍ່ຮູ້. ຢ່າງບໍ່ໄດ້ກໍນອນເບິ່ງຄືນໜຶ່ງ ມັນຊິເປັນຈັ່ງໃດ ນອນຕ່າງບ້ານ ແລ້ວຕື່ນມາກໍຊິຮູ້ດອກ. ນອນຄືນໜຶ່ງກໍວ່າມື້ອື່ນນະບ່າວໄປເອົາທາແມ່ໄປ ແລ້ວກໍໂທບອກແມ່ ແລະເອື້ອຍຊິແລ່ນມາຮັບເອົາ ແປັບດຽວ ກໍໄດ້ ບໍ່ຍາກ ລອງຄືນດຽວ. ບໍ່ຍາກດອກ. ຕອນແລງໆກໍໄປເລາະເບິ່ງກ່ອນ ພາໄປເລາະເບິ່ງກ່ອນ. ກາງເດີ່ນເຮັດໄດ້ ຄືຕອນຍັງນ້ອຍ. ໂອ້ ຊິເວົ້າ ໄດ້ ກາງເດີ່ນ. ອ້າວ ຕອນຍັງນ້ອຍເດ້. ແມ່ນແລ້ວ ຍັງນ້ອຍ. ເອົາ ເອົາເຄື່ອງມືມາເລີຍເນາະ. ຄັກໆໆ ໃນເລື່ອງ ໃນເລື່ອງ. ໂອ້ ຊ່າງເຄື່ອນທີ່ເນາະ ເອົາເບີໄວ້ເດີ ຄັກໆເດ້ນີ້. ຢາງຮົ່ວກໍ ບາງເທື່ອຢູ່ໜ້າດອງໜ້າດົງກໍໂທໄປເລີຍ. ແຕກເລີຍບໍ່? ວ່າແຕ່ຢ້ານແທ້. ສຽງເນາະ ອັນນີ້ແຫຼະຕອນເຮົາເວົ້າ. ແຕກເຕັມເລີຍ ຢູ່ຫັ້ນ. ເອົາ ໂອເຄເດີ ດຽວພາຊິໄປວຽກກ່ອນ. ໂດຍ. ມີແຕ່ຍ່າງເລາະຊອດພຸ້ນຊອດພີ້ເບິ່ງກ່ອນ. ໄປເລາະຢູ່ໃນ. ໄປເບິ່ງດູ ໄປເລາະເບິ່ງດູ ໄປ ໄປ ໄປແລ້ວ ມາຍ່າງເລາະອອກໄປ ໝວຍ ໄປ ພາມາເບິ່ງ ມາຍ່າງມາເບິ່ງມາ. ຈັບເອົາ. ເອົາໃຫ້ມາເບິ່ງກ່ອນ ຢູ່ບໍ່ຢູ່ກໍມາເຫັນກ່ອນ. ອັນນີ້ມາເບິ່ງຍັງບໍ່ເຫັນຫຍັງ. ອັນນີ້ນ້ອງກະ ໂອ້ ມີແຕ່ນ້ອງພາລັກກິນຂະໜົມມາແທ້ຫັ້ນ. ຍັງບໍ່ເລີກ. ໄປດ້ວຍ ຫຍັງນະ? ນີ້ ມານັ່ງ ບໍ່ມີຫຍັງເຮັດກໍມານັ່ງຢູ່ນີ້ ໄປ ໄປນັ່ງເບິ່ງ. ໄປ ໄປນັ່ງນຳນ້ອງ ໄປລູກ ໄປ. ໄປນຳ ເນາະ. ໄປ ພາເອື້ອຍໄປ. ໄປ ໄປ ໄປນັ່ງຫຼິ້ນ ນີ້ແຫຼະ ນັ່ງຫຼິ້ນຢູ່ນີ້ແຫຼະ. ຕາມແຮງໄປແລ້ວ. ຢູ່ພຸ້ນກໍຫ້ອງສ່ວນໂຕ ຄັນນອນກໍນອນຢູ່ພຸ້ນ ອັດປະຕູໄວ້. ໄປ ໄປນັ່ງ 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 ມາເບິ່ງ. ມານັ່ງ ມາ. ນັ່ງຢູ່ນີ້ ຫຼິ້ນຢູ່ນີ້ ນັ່ງຫຼິ້ນນຳນ້ອງນີ້. ຍັງແອບແບ້ວບໍ່ ແອບແບ້ວບໍ່ ແອບແບ້ວບໍ່ ໜຶ່ງ ສອງ ໂອເຄ ໂອເຄ. ຍິ້ມມາ ຍິ້ມມາ. ມາ ມາ ພີ້ມານັ່ງນຳລູກນຳເຕົ້າ ພີ້ມາ. ນີ້ ແຕ່ໂຕໄປອອກໄປຂ້າງນອກກໍນັ່ງຢູ່ໃນ ລໍຖ້າຄົນມາເປີດປະຕູແຈກ. ໜາວເຮົານະຢູ່ນີ້. ໂຕໜາວໂຕອອກສວນ ໂຕໄປນຳພໍ່ຕູ້. ໄປນຳພໍ່ຕູ້ ອັນນີ້ຮ້ອນແລ້ວຢູ່ໃນພີ້ ນ້ອງນີ້ ນີ້ ນັ່ງລອງເບິ່ງກ່ອນ ໃຫ້ມັນລຶ້ງສະຖານທີ່ກ່ອນ ຊິເມືອບໍ່ເມືອບໍ່ວ່າກັນດອກ ບໍ່ເປັນຫຍັງ. ນີ້ແຫຼະ ປະຈຳໝ່ອງເອື້ອຍນອນນີ້. ນຳນ້ອງນີ້ ນັ່ງຫຼິ້ນນອນຢູ່ນີ້ແຫຼະ. ອຸ້ມ. ຢ່າຊິເວົ້າວ່າກິນນາ ຊິກ້າເຮັດຫຍັງດຽວນີ້ ກິນນ້ຳໄມ່ຊິກ້າກິນນະບໍ່? ໂອ້ ກິນຫຍັງ ເກັ່ງໄປເບິດແຫຼະຫາ ກິນໄດ້ເດ້ເຮີ້ຍ. ຍັງບໍ່ໄດ້ກິນ ຂາດນ້ຳນີ້ເປັນໂລກໄຕຄືມີຕູ້ໄດ໋. ນ້ຳມາກິນໄປ. ລອງດູຫານະ ພໍ່ພູດ ໄປເບິ່ງ ໄປເບິ່ງດູ ເອົາລອງເບິ່ງຫັ້ນ ໃຫ້ສາວຕາສອນຫັ້ນ ໃສ່ຖົງໃຫ້ຫຍັງລອງເບິ່ງ ຈັບເດ້. ເຮີ້ຍ ໝວຍ ໄປໝວຍ ໃຫ້ໄດ້ໄປ ລອງເບິ່ງໄປ ໃຫ້ສາວຕາບອກໃສ່ຖົງໄວ້ໃດ. ໃຊ່ລູກ ເອົາ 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 ໃຊ່ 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 ມາໃຫ້ປ້າດູ ຊິແຫຼະ ໂຍເອົາເນາະ ມາກອກມາແກັກນຳນີ້ແຫຼະ ກໍມີສັງດອກ. ນັ່ງນີ້ ຖາມມາ ໄປເດີຊັ້ນເດີ ນັ່ງຫຼິ້ນຈັກໜ່ອຍ. ໂດຍ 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 ສູ້ໆ. ໂອເຄ ພີ່ນ້ອງເອີຍ ມາ ນີ້ ບ່ອນຢູ່ບ່ອນນອນນີ້ ທີ່ນອນ ນອນຫັ້ນ ໂທລະທັດກໍມີ ແອກໍມີ ແລ້ວປິດໄວ້. ອັນນີ້ຫ້ອງຂາຍ ອັນນັ້ນຫ້ອງນອນສ່ວນໂຕ. ບໍ່ຍາກດອກ ມີແຕ່ແນວນັ້ນແລ້ວ ໃຫ້ທາງໄອ້ນາງກັບອີ່ຫຼ້າເພິ່ນນັ່ງຫຼິ້ນກ່ອນເນາະ ຍັງບໍ່ລຶ້ງສະຖານທີ່ ພີ່ນ້ອງເອີຍ ດຽວຈັ່ງວ່າກັນເນາະ. ດຽວໃຫ້ລອງຊ່ອຍຂາຍ ຊ່ອຍຢູ່ນຳກັນນີ້ແຫຼະ ລອງເບິ່ງ ພີ່ນ້ອງເອີຍ. ຢູ່ດີມີແຮງເບິດສູ່ຜູ້ສູ່ຄົນເນາະ ກໍເພາະວ່າທາງລູກເອື້ອຍນາງຢາກໄປເຮັດວຽກເຮັດງານ ບ່າວຕຽງກໍເລີຍວ່າໃຫ້ລອງເບິ່ງຢູ່ຮ້ານກ່ອນ ຖ້າເຮັດໄດ້ກໍຈັ່ງໄປເຮັດ ຖ້າເຮັດບໍ່ໄດ້ກໍບໍ່ວ່າກັນ ພີ່ນ້ອງເອີຍ. ໄປ ບ່າວຕຽງຂໍຕົວໄປວຽກກ່ອນ ຢູ່ດີມີແຮງເບິດສູ່ຜູ້ສູ່ຄົນ. ສະບາຍດີເດີພີ່ນ້ອງເດີ.